ສະບາຍດີເນາະ, ພົບກັນອີກຄັ້ງເນາະ ກັບຄລິບທາງຮ້ານເກມ VC ຫຼວງພະບາງເນາະ. ມື້ນີ້ເຮົາຈະມາແນະນຳກ່ຽວກັບວິນໂດໂຕໃໝ່ເນາະ, ວິນໂດໃໝ່ອັນໜຶ່ງເນາະ ສຳລັບທຸກຄົນເນາະ, ແຕ່ທາງຮ້ານເຮົາມີມາດົນແລ້ວເນາະ. ໂອເຄ ເຮົາຈະມາຮູ້ຈັກກ່ຽວກັບໜ້າຕ່າງມັນກ່ອນເລີຍເນາະ. ໜ້າຕ່າງຂອງຫຼັງປົກມັນຈະເປັນແບບນີ້ເນາະ, ວິນໂດ 7 ເກມເມີເນາະ x64 ເນາະ. ໂຕນີ້ຊັບພອດໂປຣແກຣມຫຼາກຫຼາຍຢູ່ເນາະ ໂຕນີ້. ໝາຍເຖິງວ່າມັນ ຖ້າລົງໄປແຣມ 2 ກິກຫາ 3 ກິກກໍຫຼິ້ນໄດ້ເນາະ. ວິນໂດນີ້ມີຄວາມຈຸວ່າງປະມານ 20 ກິກເນາະ, ມີກາດຈໍຢ່າງໜ້ອຍຕ້ອງແມ່ນ 128 ເມັກຂຶ້ນເມືອເນາະ ຈຶ່ງຈະລົງໄດ້ເນາະ. ດີຮະ ໃຊ້ລະບົບໜ້າຈໍ 17 ນິ້ວກໍໄດ້ເນາະ ຫຼືໂນ້ດບຸກກໍໄດ້ເຊັ່ນດຽວກັນເນາະ. ແຕ່ໂຕນີ້ແມ່ນລະດັບມາດຕະຖານຂອງມັນເນາະ ໂຕນີ້. ວິນໂດໂຕນີ້ນີ້ມີຄວາມຈຸຢູ່ 2 ກິກຈຸດ 76 ເນາະ, ສະແດງວ່າເກືອບເທົ່າ 3 ກິກເນາະ. ໂຕນີ້ເປັນວິນໂດ 7 ເກມເມີເນາະ ສະເພາະເລີຍ. ຖ້າຊື້ວິນໂດໂຕນີ້ໄປແລ້ວເນາະ ທາງຮ້ານເຮົາມີໂຕແອັກຕິເວເຕີເນາະ ສຳລັບວິນໂດໂຕນີ້ເຊັ່ນດຽວກັນເນາະ, ເຊິ່ງຈະເປັນແຜ່ນໜຶ່ງແນວນີ້ເນາະ. ເນື່ອງຈາກວ່າວິນໂດໂຕນີ້ເນຍ ສາມາດນຳໃຊ້ໄດ້ພຽງແຕ່ 30 ມື້ເນາະ ໂຕນີ້. ສະນັ້ນເຮົາຕ້ອງຊື້ໂຕນີ້ໄປຕິດຕັ້ງໃສ່ເນາະ ເພື່ອສາມາດແອັກຕິເວດວິນໂດໄດ້ເນາະ ໃຫ້ໃຊ້ໄດ້ຍາວນານເປັນປີ ຫຼື 2 ປີໄດ້ເນາະ. ເຊິ່ງໂຕນີ້ນີ້ມັນກໍຈະຕ້ອງໃຊ້ຄຳສັ່ງໂຕນີ້ເນາະ ວິນໂດ 7 Ultimate Activator ເນາະ, ໃຊ້ໂຕນີ້ເນາະ ໃນການຣັນ ເພື່ອໃຫ້ມັນໄດ້ລາຍເຊັນຂຶ້ນມາເນາະ. ເຊິ່ງໃນນີ້ກໍມີສຳລັບວິນໂດ 7 8 10 ເນາະ ຫຼາຍໂຕເນາະ, ເຊິ່ງສາມາດມາຫາຊື້ໄດ້ເນາະ ຈາກຮ້ານເຮົາເນາະ ໂຕນີ້ເນາະ. ໂອເຄ ເມື່ອເຮົາຮູ້ຈັກກ່ຽວກັບໜ້າຕ່າງມັນແລ້ວ ເຮົາຈະມາຮູ້ຈັກກ່ຽວກັບໂຕລະບົບມັນເນາະ. ເຊັ່ນເປັນວິນໂດເນາະ ເອດິເຕີເນາະ ເປັນລະບົບ ເປັນວິນໂດທີ່ໄດ້ດັດແປງມາເນາະ ເປັນ 7 ເກມເມີເນາະ ລະບົບປີ 2010 ເນາະ. ໂຕນີ້ກໍຊັບພອດແຣມໄດ້ສູງສຸດເນາະ. ເວລາເຮົາຕິດຕັ້ງແລ້ວ ມັນກໍຈະມີລາຍເຊັນແບບນີ້ເນາະ. ຖ້າເຮົາໃຊ້ໂຕຄີແອັກຕິເວດທີ່ໄດ້ກ່າວມາເມື່ອກີ້ເນາະ ມາໃຊ້ກໍຈະໄດ້ລາຍເຊັນແບບນີ້ເນາະ. ໜ້າຕ່າງໂດຍລວມເນາະ ໂຕນີ້ກໍຈະເປັນລັກສະນະແບບນີ້ເນາະ ດຳແລ້ວກໍຂາວເທິງໜ້ອຍໜຶ່ງເນາະ. ໂຕນີ້ເຮົາສາມາດເປີດຂຶ້ນມາໄດ້ເນາະ ເອີ້ນຫາໂປຣແກຣມຕ່າງໆໄດ້ເນາະ ເໝືອນວິນໂດ 7 ທົ່ວໄປເນາະ, ແຕ່ໜ້າຕ່າງຂອງມັນຈະຕ່າງເນາະ ເລື່ອງສີເນາະ ເລື່ອງອົງປະກອບນີ້ໜ້ອຍໜຶ່ງ. ໂຕນີ້ກໍສາມາດເຂົ້າໄປໄດ້. ສ່ວນໂຕນີ້ເປັນພາກສ່ວນດ້ານຫຼັງເນາະ ມັນຈະປິດພັບໄວ້ໂຕນີ້. ເຮົາກໍຈະມາຮູ້ຈັກກ່ຽວກັບມັນລະອຽດຂຶ້ນ ເຊັ່ນໜ້າຕ່າງຂອງມັນເນາະ ຈະມີພື້ນທີ່ກວ້າງໜ້ອຍໜຶ່ງເນາະ ດ້ານເທິງນີ້ເນາະ. ມີລະບົບອອບຕິໄມເນາະ ຈັດໂຊ ແອນ ໄຮດ ໂຟນເດີນີ້ເລີຍເນາະ ໂຟນເດີອອບຊັນເນາະ ແລ້ວກໍສາມາດສັ່ງຊິສເຕັມໂປຣເພີຕີ້ນີ້ໄດ້ເລີຍເນາະ ຫຼື ອັນອິນສະຕໍເນາະ ເໝືອນກັບວິນໂດ 7 8 ເນາະ. ສ່ວນໂຕອື່ນເນາະ ເຊັ່ນ ຄອນໂທຣພາເນວບໍເນາະ ກໍສາມາດເອົາອອກມານີ້ໄດ້ເລີຍເນາະ ຄອນໂທຣພາເນວ. ໜ້າຕ່າງຂອງມັນດ້ານຊ້າຍກໍຈະເປັນພວກຊຸດຄຳສັ່ງເນາະ ເຊັ່ນ ເຂົ້າໄປຮາດດິສບໍ ເຂົ້າໄປເດັສທັອບ ດັອກຄິວເມັນຕ່າງໆເນາະ ແບບນີ້ເນາະ. ສວຍງາມເນາະ ມີຄຳສັ່ງຄົບຊຸດນີ້ເລີຍເນາະ. ເວລາເຮົາເຂົ້າໄປແລ້ວປຶບ ມັນກໍຈະເຫັນໜ້າຕ່າງມັນແນວນີ້ເນາະ ມີສີ່ຊັ້ນເນາະ ເລື່ອງກ່ຽວກັບໜ້າຕ່າງມັນນະເນາະ. ໂອເຄ ແລ້ວໃນກໍລະນີທີ່ເຮົາເປີດເຂົ້າໄປໃນໂຟນເດີເນາະ ມັນກໍຈະເປັນແບບນີ້ເນາະ. ເຮົາກໍຈະເຫັນວ່າ ຖ້າມີຮູບພາບມັນກໍຈະເປັນຮູບພາບເນາະ ຖ້າເປັນວິດີໂອມັນກໍເປັນວິດີໂອເນາະ. ສາມາດເບິ່ງເຫັນຊ່ອງໄດ້ເລີຍເນາະ ໜ້າຕ່າງງາມເນາະ ສວຍງາມແນວນີ້ເນາະ ແບບນີ້ເລີຍ. ເວລາເຂົ້າໄປປຶບ ມັນກໍຈະອອກມາແບບນີ້ເນາະ ແບບນີ້ເນາະ. ໂອເຄ ປິດໄປເນາະ. ນອກຈາກນີ້ເນາະ ເຊັ່ນຄຳສັ່ງດ້ານໜ້າຈໍເນາະ ເຊັ່ນເນາະ ເຮົາມັກໃຊ້ຄຳສັ່ງຣີເຟຣຊເນາະ ມັນກໍຈະມີຄຳສັ່ງຍ່ອຍໆເສີມຂຶ້ນມາອີກເນາະ ເຊັ່ນ ແອັບເພີຣັນ ກໍໝາຍເຖິງປັບໜ້າຕ່າງໄດ້ເລີຍເນາະ. ສ່ວນໂຕຕໍ່ໄປມັນກໍຈະມີ Administration Tool ເນາະ ຄຳສັ່ງເຂົ້າໄປຈັດການລະບົບໄດ້ເລີຍເນາະ. ນອກຈາກນັ້ນມັນກໍຈະມີເຊັ່ນ Change Theme ເນາະ ປ່ຽນຮູບແບບໜ້າປົກ Change Server ເນາະ ໄດ້ເລີຍ ຫຼືແມ້ແຕ່ Change Wallpaper ເນາະ ແບບນີ້ ເຂົ້າມາເລືອກແບບນີ້ກໍໄດ້ເນາະ ມັນກໍຈະໄດ້ໜ້າຕ່າງແບບນີ້ ໃສ່ແທນກໍໄດ້ຊີ້ເນາະ ຫຼືຄຳສັ່ງອື່ນ ເຊັ່ນ Regedit ກໍບໍ່ຈຳເປັນຕ້ອງພິມເຂົ້າໄປເນາະ ພຽງແຕ່ຄລິກຂວາກົດກໍໄດ້ແລ້ວເນາະ ຄຳສັ່ງຕົວນີ້ ຫຼື Folder Option ເນາະ ບໍ່ຖ້າເຂົ້າໄປຫຼາຍຂັ້ນຕອນເນາະ ແມ້ແຕ່ພວກ Task Management ນີ້ກໍໄດ້ເລີຍເນາະ ບໍ່ຈຳເປັນຕ້ອງມາຄລິກໃສ່ລຸ່ມນີ້ເນາະ. ນອກຈາກນັ້ນຍັງມີ Switch User ເນາະ Windows Switcher ເນາະ ບໍ່ຜິດ ແບບນີ້ເນາະ ໝູ່ໜ້າຕ່າງແບບນີ້ເນາະ ໃຫ້ເຮົາເລືອກໄດ້ເລີຍເນາະ ເຮົາຈະເຂົ້າເພຈ ເຂົ້າເບິ່ງຮູບພາບເນາະ ເຊັ່ນຖ້າເຮົາເຂົ້າຕົວໃດມັນກໍຈະໄດ້ແບບນີ້ເນາະ. ເຮົາເຂົ້າໜ້າເພຈກໍແບບນີ້ເລີຍເນາະ ສະແດງວ່າທຸກຢ່າງທີ່ເຮົາເປີດຂຶ້ນມານີ້ ມັນກໍສາມາດເຂົ້າໄດ້ເນາະ ໂດຍຄຳສັ່ງໂຕ Windows Switcher ນີ້ເລີຍເນາະ. ນີ້ມັນຈຸດເດັ່ນຂອງມັນອັນໜຶ່ງເນາະ. ນອກຈາກນັ້ນເນາະ ຈຸດທີ່ມັກສຸດເນາະ ສຳລັບຕົວເອງກໍຄືຈຸດນີ້ເນາະ ແທັບຕົວນີ້ເນາະ ແທັບຄຳສັ່ງ ແທັບ Property ນີ້ເນາະ. ໂດຍ Windows 7 ອື່ນມັນຈະມີຢູ່ດ້ານລຸ່ມນີ້ເນາະ ແຕ່ຕົວນີ້ມັນຈະຂຶ້ນມາໄວ້ເທິງນີ້ເນາະ. ເຊັ່ນຖ້າເຮົາເຂົ້າລະບົບນີ້ ມັນກໍຈະຟ້ອງວ່າເປັນລະບົບຫຍັງເນາະ ແຣມເທົ່າໃດເນາະ. ເມື່ອເວລາເຮົາເຂົ້າໄປໃນເຄື່ອງເນາະ ເຊັ່ນແບບນີ້ ກໍຈະຟ້ອງຈຳນວນໄອເຕັມເນາະ. ຖ້າເຮົາເຂົ້າໄປຄລິກທີ່ໝວດເພງ ຫຼືວ່າໜັງເນາະ ເຊັ່ນໝວດໜັງເລື່ອງເນາະ ແບບນີ້ ຄລິກໃສ່ມັນ ມັນກໍຈະອອກມາເລີຍເນາະວ່າຊື່ຫຍັງ ຄວາມຍາວເທົ່າໃດເນາະ ຂະໜາດຈັກເມັກເນາະ ຄວາມກວ້າງຂອງພາບວິດີໂອເທົ່າໃດຄູນເທົ່າໃດເນາະ. ນີ້ ຕົວນີ້ 360 360 ກວ້າງ 640 ຊີ້ເນາະ ເປັນ MP4 ວິດີໂອແບບນີ້ໄປເນາະ. ມັນກໍມີຈຸດເດັ່ນຂອງມັນແນວນີ້. ນອກຈາກນັ້ນເປັນຮູບພາບເນາະ ກໍເໝືອນກັນເນາະ. ເຊັ່ນຖ້າເຮົາເຂົ້າຮູບພາບ ເລືອກຮູບພາບຕົວໜຶ່ງໃດໜຶ່ງແບບນີ້ ກໍຈະຟ້ອງເລີຍວ່າຊື່ຫຍັງເນາະ ເປັນ JPEG ຂະໜາດ 480 ຄູນ 640 ເນາະ ໄຊ 270 KB ແບບນີ້ໄດ້ເລີຍເນາະ. ມັນເປັນຂໍ້ດີຂອງມັນອັນໜຶ່ງເນາະ ຕົວນີ້ ທີ່ Windows ອື່ນນີ້ຮຽນຍາກ ຮຽນແບບກະຍາກ. ຕົວນີ້ກໍມີໜ້າຕ່າງເຊັ່ນທົ່ວໄປເນາະ. ຕົວນີ້ເວລາເຂົ້າໄປໜ້າຕ່າງຕົວນີ້ກໍຈະປ່ຽນໄປເນາະ ໜ້າຕ່າງຕົວເທິງນີ້ເນາະ ຕາມຕຳແໜ່ງທີ່ເຮົາເຂົ້າໄປ ມັນກໍຈະໃຊ້ຕາມຄຳສັ່ງຂອງມັນເນາະ. ໂອເຄ ສະແດງວ່າ Windows ນີ້ມັນກໍມີຄວາມສວຍງາມຂອງມັນພິເສດເນາະ. ຖ້າຜູ້ໃດສົນໃຈກໍຕິດຕໍ່ມາໄດ້ເນາະ ທີ່ຮ້ານເກມ BC ຫຼວງພະບາງເນາະ ທີ່ໜ້າເຟສແບບນີ້ເນາະ. ໂອເຄ ຂອບໃຈທີ່ຮັບຊົມເນາະ.